ກະອີກມຸມນີ້ກະຊິປະມານຢູ່ 3 ອາທິດແລ້ວພີ່ນ້ອງ ເພາະວ່າມັນໄດ້ຖັດກັນໄປເນາະ 3 ອາທິດກະຊິປະມານນີ້ພີ່ນ້ອງ ກະຖືວ່າງາມເນາະ. ອັນນີ້ກະເປັນຢູ່ມິນິຄອດ ເປັນຜັກມິນິຄອດ ໂຕນີ້ກະຄືເຣດໂອກ ໄດ້ຄົບ 45 ວັນ ເຮົາກະສາມາດຕັດໄດ້ ແຕ່ວ່າຜັກລະດູຮ້ອນນີ້ 45 ວັນ ນ້ຳໜັກມັນກະຊິບໍ່ເຕັມທີ່ປານໃດພີ່ນ້ອງ. ຄັນວ່າດີແທ້ກະຊິປະມານ 50 ຫຼື 51 ວັນ ນ້ຳໜັກມັນກະຊິໄດ້ຂຶ້ນແດ່. ທາງນີ້ກະເປັນບັດເຕີເຮດພີ່ນ້ອງ ງາມຢູ່ບໍ່? ສວຍງາມຍາມເຢັນ ສວຍງາມຍາມເຊົ້າ. ປາດໂທ້ ແຕ່ລະອັນ ແຕ່ລະຂັ້ນ ແຕ່ລະຕອນເດີ ໄດ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ສຽງນົກໜູປູປີກພີ່ນ້ອງເອີຍ. ສ່ວນໂຕນີ້ກະເປັນສະຫຼັດກຣີນໂອກພີ່ນ້ອງ. ປາດໂທ້ ໜາຄັກໜາແນ່ ໃບແໜ້ນໃບແຕກຂຶ້ນມາຢ່າງຄັກ ສຸດຍອດເລີຍພີ່ນ້ອງເອີຍ ສຸດຍອດມາກໆ. ສວຍງາມຫຼາຍເດີພີ່ນ້ອງ.